ໂອ້ໂກ້ຍ ລົງຕະຫຼາດກໍຝົນຕົກ ເຈົ້າເອີຍ ມື້ນີ້ນະ ກໍບໍ່ໄດ້ແຫ້ງ ບາດແຫ້ງບາດຄອຍ ບາດແຫ້ງບາດຄອຍ ລົງຕະຫຼາດນະ ລົງຂາຍສົ້ມຂ້ອຍນັ້ນລະ. ໂອ້ຍ ຫາເງິນກໍຍາກ ຄູ່ມື້ນີ້ພວກເຈົ້າ ສອງມືຂາຍກະ ຂາຍສົ້ມນະ ສູ່ເຈົ້າ ເພາະວ່ານັ້ນເລີຍ. ຫາກຳນົດມັນກໍສອງມື້ເດາະ ສົ້ມກະ ມື້ທຳອິດມັນກໍບໍ່ໝົດ ເອົາ ມັນກໍບໍ່ເປັນ ມັນບໍ່ເປັນ ມັນບໍ່ສົ້ມນະ. ນີ້ສົ້ມນະ ສົ້ມໝູ ລົງບືນ ເພື່ອຄວາມຢູ່ລອດເນາະພວກເຈົ້າເນາະ ຄ່າ ໂອ້ ຄ່ານະພວກເຈົ້າ. ເຫັນໃນຄລິບກໍຢ່າລືມຢ່າພາດ ພີ່ນ້ອງເອີຍ ກົດຕິດຕາມເຮົາແດ່ ເພື່ອຕັ້ງເປົ້າເຖິງໝາຍ ອັນຄືບ້ານຄືເມືອງເພິ່ນເດ້ ເພື່ອໄດ້ເງິນເຖິງອາກາດຄືເຂົາເດ້ນະ. ຜັກກະເສດ ສົ້ມໝູ ຫອຍ ແຖວນັ້ນລະ ໜັງນຳໝູ່ຫັ້ນລະເດ້ ຕະຫຼາດເມືອງລາວເດ້ພວກເຈົ້າ ສະຫວັນນະເຂດ. ຄົນກໍບໍ່ໄດ້ຫຼາຍດອກ ເພາະເປັນມະລອມຕອມແຕນເດີຊະ ກໍບໍ່ຕິແລ້ວເນາະ. ພົນລະເມືອງລາວ 7 ລ້ານປາຍ ຊິວ່າແນວໃດ 7 ລ້ານປາຍ 6 ລ້ານປາຍນີ້ ໄປທຳງານຕ່າງປະເທດກໍນັບກໍມີໄດ້ ຈັກເທົ່າໃດໝື່ນເທົ່າໃດແສນເນາະ. ກະແດນຫຍັງວະ ກະແດນຈັ່ງເຮົາໄດ້ຂາຍຊ່ຳນີ້ ເໝັນເວົ້າເດີພວກເຈົ້າເອີຍ. ອັນນະ ຍັງເທົ່າໃດ ຍັງແປດຖົງ ຫາບເລາະຂ້ອຍມື້ນີ້ນະ ຫາບເລາະສອງເທື່ອເລາະ ຈະພໍນັ້ນເລີຍ ສອງເທື່ອເລາະ ເລາະມາເທື່ອໜຶ່ງ ໄປທຳອິດນະໝົດ ລົບເທື່ອສອງບໍ່ໝົດ ຍັງເຫຼືອຫ້າຖົງ ຊິວ່ານັ້ນເລີຍຊະ. ທຸກເທົ່າໃດຫາເງິນນະລູກຫຼານເອີຍ ຈະມີຢູ່ເວົ້ານະ ເວົ້າມານະ ເມື່ອຍກໍເມື່ອຍ. ນີ້ ຂຶ້ນມາແລ້ວກໍຊື້ຊຸບໜໍ່ໄມ້ຢູ່ຕະຫຼາດນະ 15,000 ກີບ ອັນນີ້ນີ້ ຂອງອີນີ້ນົກນະ ຊຸບໜໍ່ໄມ້ ກໍພໍກິນຢູ່ ຄືເຢີະໄປເລີຍຊື້ກິນເທົ່າລະ ເລີຍຊະ ເຢີະໄປເລີຍຊື້ກິນໄດ໋ ກິນບໍ່ໄດ້ ແຊບບໍ່ແຊບບໍ່ຈັກ ແທ້ມັນກໍບໍ່ແຊບດອກ ແຂ້ວກໍບໍ່ມີຄູ່ມື້ນີ້ນະ ຍຳເພິ່ນກໍບໍ່ຂາດ ຢ່າເວົ້າຫຼາຍ. ຄວາມສະຫຼາເນາະ ລູກສະຫຼາ ຍັງບຸນວ່າຍັງເຮີແຮງ ຍັງໄປຫັ້ນມານີ້ໄດ້ກໍສາທຸ ບຸນຄ້ຳນຳສູ່ ພຸດໂທ ພຸດໂທ ນີ້ແກ່ລູກໄມ້ກະແສນຕາຕະວານນີ້ ຍັງເທົ່ານັ້ນລະ. ຊິວ່າເລີຍຊະ ຍັງແຕ່ງແລງນັ້ນລະ ກໍແຊບເດ້ ແກງຫວານນີ້ ແຊບໆ. ນີ້ຊຸບໜໍ່ໄມ້ມາກິນຫັ້ນນີ້ ວ່ານັ້ນເລີຍຊະ. ເດີ ກິນເຂົ້ານຳດຽວພວກພີ່ນ້ອງ FC ທຸກໆຄົນ ເຫັນໃນຄລິບກໍຢ່າລືມເດີ ກົດຕິດຕາມໃຫ້ເດີ ສາທຸເດີພີ່ນ້ອງເດີ ພີ່ນ້ອງທາງຝັ່ງໄທ ພີ່ນ້ອງທາງລາວ ແລ້ວກໍພີ່ນ້ອງທາງເມືອງນອກເມືອງນາ ທາງອາເມລິກາ. ນັ້ນນະ ມັນກໍມີຂາດໄປເລີຍ ກິນຊຸບໜໍ່ໄມ້ກໍຍຳກໍມີຂາດລະ ຕອນໜໍ່ໄມ້ນະ ເທົ່າລະ ຫາກິນເຢີະລະກິນ ວ່ານັ້ນເລີຍ. ທ້ອງນະເຢີະຢູ່ ຫາແຂ້ວບໍ່ເອົາເຮີ ແຂ້ວພັງແລ້ວ ອັນນີ້ຊີ້ນແຫ້ງໝູນະ ເບິ່ງກ່ອນ ຂະໜາດຊີ້ນໝູຍຳ ຍຳເຢີະແຫຼະ ເວົ້າໄປເປັນແຕ່ແນວອື່ນເນາະ ຊີ້ນແຫ້ງໝູນະກໍຄືວ່າກະແດງເອົາຊື່ໆ ມີໜຸ່ມມີໂນນພີ້ເລີຍ. ຄຶດຮອດເດ້ ຄຶດຮອດແຕ່ຄາວຍັງໜຸ່ມນະ ອາຍຸ 10 ປາຍປີນະ ໂອ້ຍ ກິນໄປເລີຍຄືຄັກແທ້ໆ ຄືປ້ອນລົງປ່ອງເດ້ ຄືວ່າ ອັນນີ້ຊິເຢີະຊື່ໆ ເຢີະກິນແລ້ວກະຕະບາກວ່າ. ພວກເຈົ້າເບິ່ງຊິຄືລະກິນແຊບແທ້ໆ ໂອ້ຍ ມີເຢີະເວົ້າພວກເຈົ້າເອີຍ. ເຖົ້າມາແລ້ວເນີ ຫ້ຽວໜັງຍານ ຫູຕາເສືອກໍຄືຕາຊ້າງ ພີ່ນ້ອງເອີຍ ເວົ້າໄປ.